ວິເຄາະເກມສີ່ທີມສຸດທ້າຍຂອງລາຍການແຂ່ງຂັນເອຊຽນ ມິດຊູບິຊິ ອີເລັກທຣິກ ຄັບ 2024 ວ່າໃຜຈະໄດ້ເປັນແຊ້ມໃນລາຍການນີ້. ສຳລັບກຸ່ມ A ອັນດັບທີ 1 ແມ່ນທີມຊາດໄທ, ອັນດັບທີ 2 ແມ່ນທີມຊາດສິງກະໂປ. ສຳລັບກຸ່ມ B ອັນດັບທີ 1 ແມ່ນທີມຊາດຫວຽດນາມ, ອັນດັບທີ 2 ແມ່ນທີມຊາດຟີລິບປິນ. ດັ່ງນັ້ນ ອັນດັບທີ 1 ຂອງກຸ່ມ A ນັ້ນກໍຄືທີມຊາດໄທ ຕ້ອງໄດ້ໄປພົບກັບອັນດັບທີ 2 ຂອງກຸ່ມ B ນັ້ນກໍຄືທີມຊາດຟີລິບປິນ ແລະ ອັນດັບທີ 2 ຂອງກຸ່ມ A ນັ້ນກໍຄືທີມຊາດສິງກະໂປ ຕ້ອງໄດ້ໄປພົບກັບອັນດັບທີ 1 ຂອງກຸ່ມ B ນັ້ນກໍຄືທີມຊາດຫວຽດນາມ. ເຮົາມາເລີ່ມວິເຄາະຄູ່ທຳອິດລະຫວ່າງທີມຊາດຫວຽດນາມພົບກັບທີມຊາດສິງກະໂປ. ທັງສອງທີມແມ່ນຈະໄດ້ແຂ່ງຂັນໃນວັນທີ 26 ເດືອນ 12 2024 ທີ່ຈະມາເຖິງນີ້. ສະຖິຕິຂອງທັງສອງທີມທີ່ພົບກັນທຸກລາຍການ ນັບຕັ້ງແຕ່ປີ 2008 ຈົນເຖິງປັດຈຸບັນນີ້ ແຂ່ງໄປທັງໝົດ 10 ເກມ. ທີມຊາດສິງກະໂປນີ້ບໍ່ເຄີຍຊະນະທີມຊາດຫວຽດນາມເລີຍ, ເຮັດໄດ້ດີພຽງແຕ່ສະເໝີ. ແຂ່ງຂັນໄປທັງໝົດ 10 ເກມ, ທີມຊາດຫວຽດນາມນີ້ສາມາດເອົາຊະນະທີມຊາດສິງກະໂປນີ້ໄປໄດ້ເຖິງສາມເກມ ແລະ ສະເໝີເຈັດເກມ. ນັ້ນກໍໝາຍຄວາມວ່າທັງສອງທີມສະຖິຕິນີ້ທີ່ເຄີຍພົບກັນ ສ່ວນຫຼາຍແມ່ນມັກຈະອອກມາສະເໝີ. ເລີ່ມແຕ່ວັນທີ 13 ເດືອນ 10 2008 ທີມຊາດຫວຽດນາມນີ້ເປີດບ້ານການຕ້ອນຮັບມາຢ້ຽມຢາມຂອງທີມຊາດສິງກະໂປ. ການແຂ່ງຂັນໃນເກມນີ້ແມ່ນທັງສອງທີມສະເໝີກັນ 0 ປະຕູຕໍ່ 0 ແລະ ວັນທີ 26 ເດືອນ 11 ປີ 2008 ທີມຊາດສິງກະໂປເປີດບ້ານການຕ້ອນຮັບມາຢ້ຽມຢາມຂອງທີມຊາດຫວຽດນາມ. ທັງສອງທີມກໍສະເໝີກັນ 2 ປະຕູຕໍ່ 2 ແລະ ຕໍ່ມາວັນທີ 17 ເດືອນ 12 2008 ທີມຊາດຫວຽດນາມເປີດບ້ານການຕ້ອນຮັບມາຢ້ຽມຢາມຂອງທີມຊາດສິງກະໂປ ກໍສະເໝີກັນ 0 ປະຕູຕໍ່ 0. ຕໍ່ມາວັນທີ 21 ເດືອນ 12 2008 ທີມຊາດສິງກະໂປເປີດບ້ານການຕ້ອນຮັບມາຢ້ຽມຢາມຂອງທີມຊາດຫວຽດນາມ. ທີມຊາດຫວຽດນາມສາມາດເອົາຊະນະທີມຊາດສິງກະໂປໄປໄດ້ 1 ປະຕູຕໍ່ 0 ໃນເກມນີ້. ຕໍ່ມາວັນທີ 23 ເດືອນ 10 ປີ 2009 ທີມຊາດຫວຽດນາມເປີດບ້ານການຕ້ອນຮັບມາຢ້ຽມຢາມຂອງທີມຊາດສິງກະໂປ. ໃນເກມນີ້ທັງສອງທີມກໍກິນກັນບໍ່ລົງ ສະເໝີກັນໄປ 2 ປະຕູຕໍ່ 2. ຕໍ່ມາວັນທີ 4 ເດືອນ 11 ປີ 2010 ທີມຊາດຫວຽດນາມເປີດບ້ານການຕ້ອນຮັບມາຢ້ຽມຢາມຂອງທີມຊາດສິງກະໂປ. ເກມນີ້ທັງສອງທີມກໍຍັງກິນກັນບໍ່ລົງຄືເກົ່າ, ສະເໝີກັນໄປ 1 ປະຕູຕໍ່ 1. ຕໍ່ມາໃນວັນທີ 8 ເດືອນ 12 ປີ 2010 ທີມຊາດຫວຽດນາມເປີດບ້ານການຕ້ອນຮັບມາຢ້ຽມຢາມຂອງທີມຊາດສິງກະໂປ ໃນລາຍການແຂ່ງຂັນເອຊຽນແຊມປຽນຊິບ. ໃນເກມນີ້ທີມຊາດຫວຽດນາມສາມາດເອົາຊະນະທີມຊາດສິງກະໂປໄປໄດ້ 1 ປະຕູຕໍ່ 0. ຕໍ່ມາວັນທີ 6 ເດືອນ 6 ປີ 2016 ທີມຊາດຫວຽດນາມເປີດບ້ານການຕ້ອນຮັບມາຢ້ຽມຢາມຂອງທີມຊາດສິງກະໂປ ໃນລາຍການແຂ່ງຂັນອິນເຕີເນຊັນນອລ ເຟຣນລີ ຄັບ. ທັງສອງທີມສະເໝີກັນໄປ 0 ປະຕູຕໍ່ 0. ຕໍ່ມາວັນທີ 21 ເດືອນ 9 ປີ 2022 ທີມຊາດຫວຽດນາມເປີດບ້ານການຕ້ອນຮັບມາຢ້ຽມຢາມຂອງທີມຊາດສິງກະໂປອີກແລ້ວ ແລະ ເປັນທາງທີມຊາດຫວຽດນາມສາມາດເອົາຊະນະທີມຊາດສິງກະໂປໄປໄດ້ເຖິງ 4 ປະຕູຕໍ່ 0 ໃນລາຍການແຂ່ງຂັນອິນເຕີເນຊັນນອລ ເຟຣນລີ. ຕໍ່ມາແມ່ນນັດລ່າສຸດຂອງທັງສອງທີມ, ນັ້ນກໍຄືວັນທີ 30 ເດືອນ 12 2022 ທີ່ຜ່ານມາ, ທີມຊາດຫວຽດນາມອອກໄປຢ້ຽມຢາມທີມຊາດສິງກະໂປ ໃນລາຍການແຂ່ງຂັນເອຊຽນແຊມປຽນຊິບ. ທັງສອງທີມສະເໝີກັນໄປ 0 ປະຕູຕໍ່ 0. ນີ້ກໍຖືວ່າເປັນສະຖິຕິ 10 ເກມຫຼັງສຸດຂອງທັງສອງທີມທີ່ເຄີຍພົບກັນທຸກລາຍການ, ບໍ່ວ່າຈະເປັນເອຊຽນແຊມປຽນຊິບ, ອິນເຕີເນຊັນນອລ ເຟຣນລີ ແມັດ ແມ່ນຫຍັງຕ່າງໆເນາະ, ກໍຖືວ່າເປັນທາງທີມຊາດຫວຽດນາມສາມາດເອົາຊະນະທີມຊາດສິງກະໂປໄດ້ເຖິງສາມເກມ ແລະ ສະເໝີເຖິງເຈັດເກມ. ແລະ ໃນນັດນີ້ທີ່ຈະພົບກັນໃນວັນທີ 26 ເດືອນ 12 2024 ທີ່ຈະມາເຖິງນີ້, ທັງສອງທີມກໍຈະໄດ້ພົບກັນຕື່ມ. ແລະ ໃນນັດການແຂ່ງຂັນນີ້ ຂ້ອຍກໍຄິດວ່າທັງສອງທີມກໍໜ້າຈະອອກມາໃນທິດທາງທີ່ຈະສະເໝີກັນອີກ, ມີແນວໂນ້ມໄປແນວນັ້ນ. ເຮົາມາເບິ່ງນັກກິລາຂອງທັງສອງທີມ ວ່າມີໃຜມີຄວາມເປັນຕາໜ້າສົນໃຈ ແລະ ມີຈຸດເດັ່ນໃນການຫຼິ້ນບານຄືແນວໃດ ທີ່ຈະມາປັ່ນປ່ວນຄູ່ແຂ່ງທີ່ຈະໄດ້ແຂ່ງຂັນກັນລະຫວ່າງທີມຊາດຫວຽດນາມພົບກັບທີມຊາດສິງກະໂປ ໃນວັນທີ 26 ເດືອນ 12 2024 ທີ່ຈະມາເຖິງນີ້. ເລີ່ມຕົ້ນຈາກທີມຊາດຫວຽດນາມກ່ອນ. ຕ້ອງຍອມຮັບວ່າທີມຊາດຫວຽດນາມຊຸດນີ້ມີນັກເຕະທີ່ມີຄຸນນະພາບຫຼາຍໆຄົນອີ່ຫຼີ. ໜຶ່ງ ລູກເຄິ່ງທີມຊາດຫວຽດນາມ. ເຮົາມາຮູ້ຈັກຄົນທີໜຶ່ງກັນເລີຍ. ຄົນທີໜຶ່ງນີ້ແມ່ນລູກເຄິ່ງຫວຽດນາມ-ບຣາຊິລ, ຊື່ຫງຽນ ຊວນເຊິນ ຫຼືວ່າຊື່ອິນເຕີຂອງລາວນີ້ ລາວຈະຊື່ວ່າ ລາຟາເອລ ຊັນ. ລາຟາເອລ ຊັນ ເກີດໃນວັນທີ 30 ເດືອນ 3 ປີ 1997, ປັດຈຸບັນນີ້ກໍຢູ່ປະມານ 26-27 ປີ. ສະຖານທີ່ເກີດຂອງລາວກໍຢູ່ປະເທດບຣາຊິລ. ລາຟາເອລ ຊັນ ນີ້ມີລວງສູງນີ້ແມ່ນ 185 ຊັງຕີແມັດ, ຕຳແໜ່ງທີ່ລາວຖະໜັດກໍແມ່ນຕຳແໜ່ງກອງໜ້າ ແລ້ວກໍຖະໜັດຕີນຊ້າຍ. ປັດຈຸບັນນີ້ແມ່ນລາວຫຼິ້ນໃຫ້ກັບສະໂມສອນບານເຕະໃນລີກຂອງປະເທດຫວຽດນາມ, ນັ້ນກໍຄືສະໂມສອນບານເຕະເທບສັນ ນາມດິງ ໃສ່ນຳເບີ 14. ໃນປັດຈຸບັນນີ້ເທບສັນ ນາມດິງ ນີ້ແມ່ນເປັນສະໂມສອນບານເຕະມືອາຊີບທີ່ຕັ້ງຢູ່ໃນນະຄອນຫຼວງນາມດິງ ທີ່ໄດ້ແຂ່ງຂັນໃນລີກອັນດັບໜຶ່ງຂອງທີມຊາດຫວຽດນາມ. ເຮົາມາເບິ່ງຈຸດເລີ່ມຕົ້ນໃນການເຕະບານຂອງມິສເຕີ ລາຟາເອລສັນ. ເລີ່ມແຕ່ປີ 2013 ຈຸດເລີ່ມຕົ້ນຂອງການເປັນນັກກິລາຟຸດບອນຂອງມິສເຕີ ລາຟາເອລສັນ ແມ່ນລາວໄດ້ລົງຫຼິ້ນໃຫ້ກັບສະໂມສອນບາເຮຍ. ສະໂມສອນບາເຮຍນີ້ມັນເປັນສະໂມສອນບານເຕະມືອາຊີບຂອງປະເທດບຣາຊິລ, ຕັ້ງຢູ່ໃນຊາວາດໍ ນະຄອນຫຼວງຂອງລັດບາເຮຍ ແລະ ກໍຍັງເປັນລີກສູງສຸດຂອງລີກບານເຕະໃນບຣາຊິລຽນ. ຖືວ່າປະສົບການໃນການເຕະບານຂອງມິສເຕີ ລາຟາເອລສັນນີ້ກໍຖືວ່າບໍ່ທຳມະດາ. ປະສົບການອີກຢ່າງໜຶ່ງໃນການເຕະບານຂອງລາວກໍຖືວ່າ ນັບຕັ້ງແຕ່ປີ 2015 ຫາ 2018 ລາວກໍຫຼິ້ນໃຫ້ກັບທີມສະໂມສອນບານເຕະວິກຕໍເຣຍ. ຈົນຮອດປີ 2019 ລາວກໍຍັງໄດ້ໄປຫຼິ້ນໃນລີກຂອງຍີ່ປຸ່ນ. ຖືວ່າຫຼິ້ນໃນລີກຂອງຍີ່ປຸ່ນນີ້ແມ່ນລາວໄປຢູ່ໃນລີກ 2 ຊື່ທີມຫັ້ນແມ່ນເຊັນໄດ. ຫຼັງຈາກນັ້ນ ນັບຕັ້ງແຕ່ປີ 2019 ຫາ 2023 ຄືປັດຈຸບັນນີ້ ລາວກໍຍັງຫຼິ້ນຢູ່ໃຫ້ກັບທີມສະໂມສອນບານເຕະໜາມດິງ. ນັບຕັ້ງແຕ່ລາວຍ້າຍອອກມາຈາກລີກ 2 ຂອງຫວຽດນາມ, ລາວກໍໄດ້ມາຫຼິ້ນໃນຫວຽດນາມລີກນີ້ ກໍຖືວ່າລາວກໍມາຢູ່ກັບທີມຊັ້ນນຳຫຼາຍໆທີມເນາະ ໃນ 2-3 ປີທີ່ຜ່ານມາ. ຄື 2020 ນີ້ລາວຢູ່ກັບທີມໜາມດິງ ລີກອັນດັບ 1 ຂອງຫວຽດນາມ. ຕໍ່ມາ 2021-22 ແມ່ນລາວຫຼິ້ນໃຫ້ກັບສະໂມສອນ SHB ດາໜັງ. 2022-2023 ແມ່ນລາວຫຼິ້ນໃຫ້ກັບທີມສະໂມສອນບິນດິງ ແລະ 2023 ຈົນເຖິງປັດຈຸບັນນີ້ ລາວຫຼິ້ນໃຫ້ສະໂມສອນບານເຕະເທບສັນໜາມດິງ. ເຮົາມາທຳຄວາມຮູ້ຈັກ ແລະ ສະຕາຍການຫຼິ້ນເນາະ ຈຸດເດັ່ນຂອງມິສເຕີ ລາຟາເອລສັນນີ້. ລາຟາເອລສັນນີ້ລາວມີຮູບຮ່າງທີ່ສູງໃຫຍ່ ແລະ ມີຄວາມແຂງແຮງ. ຖືວ່າເລື່ອງພະລະກຳລັງບວກປະສົບການນີ້ເລື່ອງບໍ່ມີຫຍັງໜ້າເປັນຫ່ວງ. ລາວຈົບສະກໍນີ້ກໍຄົມໄດ໋ ມິສເຕີ ລາຟາເອລສັນເນາະ. ສັງເກດເບິ່ງນັດລ່າສຸດທີ່ທີມຊາດຫວຽດນາມເປີດບ້ານການຕ້ອນຮັບມາຢ້ຽມຢາມຂອງທີມຊາດມຽນມາ, ທີ່ທີມຊາດຫວຽດນາມນີ້ສາມາດຖະຫຼົ່ມທີມຊາດມຽນມາໄປເຖິງ 5 ປະຕູຕໍ່ 0. ມິສເຕີ ລາຟາເອລສັນນີ້ກໍຍັງເປັນຄົນຍິງປະຕູໃຫ້ກັບທີມຊາດຫວຽດນາມເຖິງສອງປະຕູ. ຈຸດເດັ່ນໃນການຫຼິ້ນບານຂອງລາວນີ້ແມ່ນທີມເປັນລອງ, ລາວມັກຈະມາຕ້ອນບານຈາກແດນກາງ ແລ້ວພາບານຈາກແດນກາງຫັ້ນຂຶ້ນໄປຈົບສະກໍດ້ວຍໂຕເອງ. ກໍຄືນັດທີ່ພົບກັບທີມຊາດມຽນມາທີ່ເຮົາເຫັນ, ລາວກໍມາຮັບບານຈາກແດນກາງ ແລ້ວລາວກໍລາກບານໂດຍໂຊສະກິວຂອງຕົວເອງຫັ້ນ ພາບານຂຶ້ນໄປຈົບສະກໍໃຫ້ໄດ້. ໃນນັດນັ້ນກໍຖືວ່າມີແຟນບານຫຼາຍຄົນຍ້ອງຍໍຊົມເຊີຍລາວ. ນອກຈາກນີ້ ລາວກໍຍັງມີຈຸດອ່ອນອີກຢ່າງໜຶ່ງ ກໍຄືເລື່ອງການສະປີດຕົ້ນ ຫຼືວ່າຄວາມໄວຂອງລາວຫັ້ນຍັງຢູ່ໃນລະດັບປານກາງ. ຖ້າທຽບໃສ່ກອງໜ້າຂອງພວກເຮົາຢ່າງມິສເຕີ ບຸນພະຈັນ ບຸນກອງນີ້, ບຸນພະຈັນ ບຸນກອງອາດຈະຢູ່ໃນລະດັບ 8 ເນາະ ຖ້າເຕັມ 10, ແຕ່ມິສເຕີ ລາຟາເອລສັນນີ້ລາວຈະຢູ່ 6.5 ຄວາມໄວ. ແຕ່ຖ້າຫາກວ່າລາວໄດ້ຄອງບານ ລະເຮົາກໍຍາກຄືກັນທີ່ຈະຍາດເອົາບານຈາກຕີນລາວໄດ້, ເພາະວ່າລາວນີ້ມີຄວາມສູງໃຫຍ່, ລາວບັງບານໄດ້ດີ. ມັນກໍເປັນລັກສະນະແບບນັ້ນ. ຈຸດເດັ່ນຂອງລາວກໍບໍ່ມີຫຍັງຫຼາຍເນາະ, ເລື່ອງພະລະກຳລັງ, ຍິງຄົມ ແລ້ວກໍບໍ່ຕື້ນບານ, ລັກສະນະປະມານນີ້. ກໍຖືວ່າເປັນນັກເຕະບານ, ນັກກິລາບານເຕະອີກຄົນໜຶ່ງທີ່ໜ້າສົນໃຈໃນເກມທີ່ຈະພົບກັບທີມຊາດສິງກະໂປໃນວັນທີ 26 ທີ່ຈະມາເຖິງນີ້. ຮັບຮອງວ່າມ່ວນແນ່ນອນ. ເຮົາມາເບິ່ງຄົນທີສອງ ຊູເປີສະຕາຂອງທີມຊາດຫວຽດນາມ ຢ່າງ ຫງຽນ ກວາງໄຮ. ຫງຽນ ກວາງໄຮ ນີ້ຖືວ່າເປັນນັກກິລາຄົນສຳຄັນຂອງສະໂມສອນຮານອຍ. ລາວເລີ່ມຫຼິ້ນກິລາມືອາຊີບນີ້ນະ ເປີດຕົວກັບສະໂມສອນດັ່ງກ່າວນີ້ຕັ້ງແຕ່ປີ 2014 ເປັນຕົ້ນມາ. ຫຼັງຈາກປີ 2014 ເປັນຕົ້ນມາ ລາວໃຊ້ເວລາພຽງ 3 ປີ ກໍໜ້າຈະປະມານ 2014 15 16 17 ກໍປະມານ 2016 17 ລາວກໍກາຍມາເປັນນັກກິລາບານເຕະທີ່ມີອະນາຄົດທີ່ກວ້າງໄກຂອງສະໂມສອນຮານອຍ. ນອກຈາກນີ້ ລາວກໍຍັງມີບົດບາດພາໃຫ້ສະໂມສອນຮານອຍຂອງລາວຫັ້ນ ໄດ້ເກັບໄຊຊະນະໃນການແຂ່ງຂັນ ຈົນໄດ້ແຊ້ມ ວີລີກ. ວີລີກກໍຄືຫວຽດນາມລີກ, ລີກອັນດັບສູງສຸດຂອງທີມຊາດຫວຽດນາມ. ຖືວ່າ ຫງຽນ ກວາງໄຮ ນີ້ພາສະໂມສອນດັ່ງກ່າວນີ້ໄດ້ແຊ້ມ ວີລີກ ໄດ້ເຖິງສອງລະດູການ, ນັ້ນກໍຄື 2018 ແລະ 2019. ເຮົາມາເບິ່ງຂໍ້ມູນສ່ວນຕົວຂອງມິສເຕີ ຫງຽນ ກວາງໄຮ. ເກີດໃນວັນທີ 12 ເມສາ ປີ 1997 ປັດຈຸບັນນີ້ກໍໜ້າຈະປະມານ 27 ປີ. ເກີດທີ່ປະເທດຫວຽດນາມ, ເກີດທີ່ກຸງຮານອຍເລີຍ. ລວງສູງຂອງລາວແມ່ນ 168 ຊັງຕີແມັດ. ຕຳແໜ່ງທີ່ລາວຫຼິ້ນ, ຕຳແໜ່ງທີ່ລາວຖະໜັດແທ້ໆຫັ້ນແມ່ນກອງກາງຕົວລຸກບວກປີກ, ແຕ່ຫຼັງໆມານີ້ແມ່ນເຂົາເຈົ້າເອົາລາວໄປຫຼິ້ນເປັນກອງໜ້າ, ແຕ່ກໍສະຫຼັບກັນແລ້ວແຕ່ລະແມັດເນາະ ວ່າໂຄ້ດຫັ້ນຈະໄດ້ເລືອກໃຊ້ງານລາວແບບໃດ. ລາວນີ້ມີພອນສະຫວັນໄດ້ຫຼິ້ນໄດ້ສອງຕີນ, ບໍ່ວ່າຕີນຊ້າຍ ແລະ ຕີນຂວາ ລາວຖະໜັດໝົດ. ປັດຈຸບັນແມ່ນລາວກໍຍັງຢູ່ກັບທີມສະໂມສອນບານເຕະຮານອຍ ໃສ່ເສື້ອໝາຍເລກ 19. ເບິ່ງປະຫວັດຂອງລາວເລີ່ມຕັ້ງແຕ່ປີ 2014 ຫາ 2022 ແມ່ນລາວຫຼິ້ນໃຫ້ກັບສະໂມສອນຮານອຍເລີຍ. ລົງຫຼິ້ນນີ້ແມ່ນ 126 ເກມ, ຍິງໄປໄດ້ 31 ປະຕູ. ປີ 2015 ລາວແມ່ນຫຼິ້ນໃຫ້ກັບທີມສະໂມສອນບານເຕະໄຊງ່ອນ ໂດຍເປັນການຢືມຕົວ, ລົງຫຼິ້ນພຽງແຕ່ 13 ເກມ, ຍິງໄດ້ 4 ປະຕູ. ຫຼັງຈາກນັ້ນຈົນຮອດປັດຈຸບັນນີ້ ລາວກໍຍັງເປັນນັກເຕະບານຂອງທີມສະໂມສອນຮານອຍ, ລົງຫຼິ້ນໄປທັງໝົດ 33 ເກມ, ຍິງໄດ້ທັງໝົດ 9 ປະຕູ. ມາເບິ່ງໃນນາມທີມຊາດຂອງ ຫງຽນ ກວາງໄຮ, ເລີ່ມຕັ້ງແຕ່ປີ 2011 ຫາ 2014 ລາວນີ້ຕິດທີມຊາດຫວຽດນາມໃນລຸ້ນອາຍຸບໍ່ເກີນ 19 ປີ. ລາວລົງຫຼິ້ນທັງໝົດນີ້ແມ່ນເກົ້າເກມ, ຍິງໄດ້ສອງປະຕູ. ຕອນນັ້ນກໍຖືວ່າຍັງບໍ່ມີຟອມທີ່ຮ້ອນແຮງປານໃດເນາະ ສຳລັບ ຫງຽນ ກວາງ ຮາຍ ເພາະວ່າຍັງເປັນຢູ່ໃນຊ່ວງດາວລຸງ. ແຕ່ມາຕິດທີມຊຸດໃຫຍ່ຍ້ອນວ່າໂຄດນີ້ເຫັນສະໄຕການຫຼິ້ນຂອງລາວທີ່ໂດດເດັ່ນຫັ້ນ. ຕໍ່ມາປີ 2014 ຫາ 2017 ລາວກໍໄດ້ຕິດທີມຊາດຫວຽດນາມລຸ້ນອາຍຸບໍ່ເກີນ 20 ປີ, ລົງຫຼິ້ນທັງໝົດນີ້ແມ່ນ 26 ເກມ, ຍິງໄດ້ພຽງໜຶ່ງປະຕູ. ຕໍ່ມາປີ 2017 ຫາ 2020 ລາວກໍຕິດທີມຊາດຫວຽດນາມລຸ້ນອາຍຸບໍ່ເກີນ 23 ປີ, ລົງຫຼິ້ນທັງໝົດນີ້ແມ່ນ 35 ເກມ, ຍິງໄດ້ເຖິງ 12 ປະຕູ. ແລະ 2020 ຈົນເຖິງປັດຈຸບັນນີ້ ລາວກໍຕິດທີມຊາດຫວຽດນາມຊຸດໃຫຍ່ມາໂດຍຕະຫຼອດ. ລວບລວມກັນແລ້ວ ລົງຫຼິ້ນທັງໝົດກໍປະມານ 65 ເກມ, ຍິງໄດ້ 11 ປະຕູ. ເຮົາມາເບິ່ງຈຸດເດັ່ນໃນການຫຼິ້ນບານຂອງມິສເຕີ ຫງຽນ ກວາງ ຮາຍ, ຖືວ່າເປັນຕົວຄວາມຫວັງຂອງທີມ. ລາວນີ້ມີຄວາມໄວ ບວກການຈົບສະກໍທີ່ຄົມແບບສະໄຕແມດຊີ. ບາງຄັ້ງນີ້ຂ້ອຍເຫັນການຖ່າຍທອດສົດຂອງທີມຊາດຫວຽດນາມທີ່ພົບກັບ ບໍ່ວ່າຈະເປັນຄັດເລືອກບານໂລກ ກໍຄືພົບກັບທີມຊາດດັງໆລະດັບຢູໂຣບ, ບໍ່ວ່າຍີ່ປຸ່ນ, ບໍ່ວ່າທີມຊາດໄທ ແລະ ອື່ນໆ. ຫງຽນ ກວາງ ຮາຍນີ້ກໍຍັງເປັນຕົວແບກຂອງທີມຊາດຫວຽດນາມໄດ້ດີໄດ໋. ເພາະວ່າບາງຄັ້ງນີ້ຂ້ອຍເຫັນນີ້ ສອງສາມຄົນນີ້ລາວຫຼົບຫຼີກແບບສະໄຕແມດຊີເລີຍ. ເລື່ອງພະລະກຳລັງນີ້ຖືວ່າເຫຼືອຫຼາຍ, ບໍ່ມີຫຍັງໜ້າເປັນຫ່ວງ. ດັ່ງນັ້ນ ທີມຊາດຫວຽດນາມທີ່ຈະພົບກັບທີມຊາດສິງກະໂປໃນວັນທີ 26 ທີ່ຈະມາເຖິງນີ້ ຮັບຮອງວ່າມັນແນ່ນອນ ແລະ ຫງຽນ ກວາງ ຮາຍ ລາວຈະມາປັ່ນປ່ວນກອງຫຼັງຂອງທີມຊາດສິງກະໂປຢ່າງແນ່ນອນ. ລໍຕິດຕາມຕອນຕໍ່ໄປ. ເຮົາມາເບິ່ງຄົນທີສາມ ມິສເຕີ ຫງຽນ ຕຽນ ລິນ ເກີດໃນວັນທີ 20 ຕຸລາ ປີ 1997 ອາຍຸກໍປະມານ 27 ປີ, ເກີດຢູ່ທີ່ຫວຽດນາມ. ສ່ວນສູງຂອງລາວນີ້ແມ່ນ 181 ຊັງຕີແມັດ, ຕຳແໜ່ງກອງໜ້າເລີຍສຳລັບ ຫງຽນ ຕຽນ ລິນ. ປັດຈຸບັນແມ່ນລາວຫຼິ້ນໃຫ້ກັບສະໂມສອນ ບີຄາແມັກ ບິນເດືອງ ໃສ່ເສື້ອໝາຍເລກ 22. ສຳລັບການເຕະບານຂອງມິສເຕີ ຫງຽນ ຕຽນ ລິນ ນີ້ກໍຖືວ່າເປັນເສົາຫຼັກຂອງທີມຊາດ ແລະກໍເປັນທັງເສົາຫຼັກຂອງສະໂມສອນບານເຕະ ບີຄາແມັກ ບິນເດືອງ ເຊັ່ນດຽວກັນ. ເຮົາມາເບິ່ງລາວນີ້ ປະສົບການໃນການເຕະບານຂອງລາວນີ້ແມ່ນລາວໄດ້ຕິດທີມຊາດຫວຽດນາມລຸ້ນອາຍຸບໍ່ເກີນ 19 ປີ. ລາວລົງຫຼິ້ນ 11 ເກມ ແມ່ນລາວຍິງໄດ້ຫ້າປະຕູ ໃນລຸ້ນອາຍຸບໍ່ເກີນ 19 ປີ. ຕໍ່ມາລາວກໍຕິດທີມຊາດຫວຽດນາມລຸ້ນອາຍຸບໍ່ເກີນ 23 ປີ. ລາວລົງຫຼິ້ນທັງໝົດ 30 ເກມ, ຍິງໄດ້ 12 ປະຕູ ແລະ ຕໍ່ມາລາວກໍໄດ້ຕິດທີມຊາດຫວຽດນາມຈົນເຖິງປັດຈຸບັນນີ້ ລົງຫຼິ້ນທັງໝົດນີ້ແມ່ນ 48 ເກມ, ຍິງໄດ້ 21 ປະຕູ. ກໍຖືວ່າຫຼາຍພໍສົມຄວນ, ມີຜົນງານທີ່ໂດດເດັ່ນເນາະ ສຳລັບ ຫງຽນ ຕຽນ ລິນ. ເຮົາມາເບິ່ງຜົນງານຂອງລາວກັບສະໂມສອນ ບີຄາແມັກ ບິນເດືອງ. ລາວລົງຫຼິ້ນທັງໝົດນີ້ແມ່ນ 158 ເກມ, ຍິງໄດ້ເຖິງ 60 ປະຕູ. ເຮົາມາເບິ່ງຈຸດພິເສດໃນການຫຼິ້ນບານຂອງລາວ ແມ່ນຄົບເຄື່ອງ. ຄົບເຄື່ອງແນວໃດ? ໜຶ່ງ, ລາວນີ້ແມ່ນຫຼິ້ນລູກກາງອາກາດນີ້ໄດ້ດີ, ຖືວ່າເປັນຈຸດເດັ່ນຂອງລາວໄດ໋, ເພາະວ່ານ້ອຍນັກນ້ອຍໜາທີ່ຈະມີນັກກິລາບານເຕະທີ່ແບບວ່າຫຼິ້ນລູກກາງອາກາດໄດ້ດີ. ສອງ, ມີຄວາມໄວສະປີດຕົ້ນທີ່ດີ. ຄວາມໄວສະປີດຕົ້ນທີ່ດີຂອງລາວນີ້ແມ່ນຈະເຮັດໃຫ້ລາວນີ້ໄດ້ປຽບກອງຫຼັງເກືອບທຸກທີມ. ບວກກັບຮູບຮ່າງຂອງລາວນີ້ສູງໃຫຍ່ ຖືວ່າສຸດຍອດແລ້ວສຳລັບມິສເຕີ ຫງຽນ ຕຽນ ລິນ. ສາມ, ການຢືນຕຳແໜ່ງທີ່ດີ ແລະ ການຈົບສະກໍຄົມ. ນອກຈາກລາວຈະມີຮູບຮ່າງທີ່ສູງໃຫຍ່ ບວກກັບແຮງ ບວກກັບກຳລັງ ບວກກັບແຮງສະປີດຕົ້ນທີ່ດີແລ້ວ, ລາວກໍຍັງມີທັກສະໃນການຢືນຕຳແໜ່ງທີ່ດີ ແລະ ການຈົບສະກໍທີ່ດີ. ການຈົບສະກໍທີ່ດີແມ່ນການຈົບສະກໍແນວໃດ? ກໍຄືຄວາມໝາຍແບບວ່າລາວໃຊ້ໂອກາດນັ້ນບໍ່ເປືອງ. ໃນເມື່ອມີໂອກາດລາວກໍຄືຈົບສະກໍເລີຍ, ຖືວ່າເຮັດໃຫ້ໄດ້ປະມານນີ້. ຕົວຢ່າງຄືເກມໃນນັດລ່າສຸດ ລາວກໍຍິງປະຕູໃຫ້ກັບທີມຊາດຫວຽດນາມ ທີ່ເປີດບ້ານການຕ້ອນຮັບມາຢ້ຽມຢາມຂອງທີມຊາດມຽນມາຫັ້ນ ໃນວັນທີ 21 ເດືອນ 12 2024 ທີ່ຜ່ານມາ. ຫງຽນ ຕຽນ ລິນ ກໍຍັງເປັນຄົນຍິງປະຕູທີຫ້າໃຫ້ກັບທີມຊາດຫວຽດນາມ, ສາມາດເອົາຊະນະຄູ່ແຂ່ງແບບຂາດລອຍ 5 ປະຕູຕໍ່ 0. ດັ່ງນັ້ນ ໃນນັດການແຂ່ງຂັນທີ່ຈະພົບກັບທີມຊາດສິງກະໂປນີ້, ກອງຫຼັງຂອງທີມຊາດສິງກະໂປມີຫວັ່ນໄຫວແນ່ນອນ. ສະໄຕການຫຼິ້ນບານຂອງລາວອີກຢ່າງໜຶ່ງກໍຄືວ່າລາວຈະເປັນນັກເຕະທີ່ຍິງນອກກອບເຂດໂທດນີ້ກໍຖືວ່າໄດ້ດີພໍສົມຄວນສຳລັບມິສເຕີ ຫງຽນ ຕຽນ ລິນ. ນອກຈາກນີ້ກໍຖືວ່າລາວກໍຍັງສ້າງສັນໂອກາດໃຫ້ກັບໝູ່ຮ່ວມທີມ ແລະ ບາງຄັ້ງລາວກໍຍັງລົງມາຊ່ວຍທີມຈາກເກມຮັບມາແດນກາງ, ຈາກແດນກາງພາບານຫັ້ນມາຈົບສະກໍດ້ວຍໂຕເອງ. ຖືວ່າຄົບເຄື່ອງອີ່ຫຼີສຳລັບມິສເຕີ ຫງຽນ ຕຽນ ລິນ. ນອກຈາກນີ້ລາວກໍຍັງເຕະບານໄດ້ສອງຕີນອີກ, ບໍ່ວ່າຈະເປັນຕີນຊ້າຍຕີນຂວາ, ກໍຖືວ່າຖະໜັດທັງສອງຕີນ. ນີ້ກໍຖືວ່າເປັນນັກກິລາອີກຄົນໜຶ່ງທີ່ສຳຄັນຂອງທີມຊາດຫວຽດນາມ ແລະ ໃນເກມທີ່ຈະພົບກັບທີມຊາດສິງກະໂປ, ຮັບຮອງວ່າກອງຫຼັງຂອງທີມຊາດສິງກະໂປນີ້ມີຄວາມເຈັບຫົວ ແລະ ປັ່ນປ່ວນແນ່ນອນ. ເຮົາມາເບິ່ງຄົນທີສີ່ ສຸດຍອດກອງກາງຂອງທີມຊາດຫວຽດນາມ, ຊວນ ແມັງ ພຳ ຫຼືວ່າ ພຳ ຊວນ ແມັງ ກໍແລ້ວແຕ່ຄົນຈະຮ້ອງຊື່ລາວແນວໃດ. ຮອງພຳແມງຊວນ ຫຼືວ່າຊວນແມງພຳກໍແລ້ວແຕ່ ຖືວ່າຮອງໄດ້ໝົດເນາະ ເປັນຊື່ຂອງທີມຊາດຫວຽດນາມ. ລາວນີ້ໃສ່ເສື້ອໝາຍເລກ 7 ນ້ຳໜັກ 71 ກິໂລ ສູງ 174 ຊັງຕີແມັດ. ເກີດໃນວັນທີ 27 ເດືອນ 3 ປີ 1996. ລາວນີ້ແມ່ນຖະໜັດຕີນຂວາ. ປັດຈຸບັນນີ້ແມ່ນຫຼິ້ນໃຫ້ກັບສະໂມສອນຮານອຍ FC ລີກອັນດັບທີ 1 ຂອງທີມຊາດຫວຽດນາມ. ນີ້ກໍຖືວ່າເປັນຕົວແບກຂອງທີມຊາດຫວຽດນາມກໍວ່າໄດ້ໃນຊຸດນີ້. ກໍຄືເຮົາສັງເກດເຫັນຫຼາຍໆເກມທີ່ຜ່ານມາ ເປັນຫຍັງທີມຊາດຫວຽດນາມມີແດນກາງທີ່ໜຽວແໜ້ນ? ກໍຍ້ອນວ່າມີຊວນແມງພຳໃສ່ເສື້ອໝາຍເລກ 7 ນີ້ ຄອຍຊ່ວຍເຫຼືອ ແລະ ຊັບພອດບານໃນແດນກາງຂອງທີມຊາດຫວຽດນາມ ຈົນເຮັດໃຫ້ບານໃນແດນກາງຂອງທີມຊາດຫວຽດນາມຫັ້ນ ເຮັດໃຫ້ທີມກົງກັນຂ້າມຫັ້ນເຈາະໄດ້ຍາກ ກໍຍ້ອນວ່າມີຊວນແມງພຳຄວບຄຸມບານໃນແດນກາງໄດ້ດີ. ຈຸດເດັ່ນໃນການຫຼິ້ນບານຂອງລາວ ແມ່ນຮັບບານຈາກແດນຫຼັງມາແດນກາງ ແລະ ສົ່ງບານຈາກແດນກາງຫັ້ນໄປໃຫ້ເພື່ອນຮ່ວມທີມຢູ່ໃນແດນໜ້າເພື່ອຈົບສະກໍ. ການຈ່າຍບານຂອງລາວນັ້ນມີຄວາມສະຫຼຽວສະຫຼາດ, ມີຄວາມໄວ, ທັກສະໃນການຫຼິ້ນບານຂອງລາວຫັ້ນກໍມີສູງ, ຈັດຢູ່ໃນປະເພດທີ່ເປັນວ່ານັກເຕະນີ້ມີຄວາມສາມາດສູງສຳລັບຊວນແມງພຳ. ຖ້າລາວໄດ້ລົງສະໜາມເມື່ອໃດຕ້ອງຍອມຮັບເລີຍວ່າບານໃນແດນກາງຂອງທີມຊາດຫວຽດນາມນີ້ຖືວ່າສຸດຍອດ, ຂ້ອຍຂໍບອກເລີຍ. ຄວາມສາມາດພິເສດຂອງລາວອີກຢ່າງໜຶ່ງ ແມ່ນຫຼິ້ນໄດ້ຫຼາຍຕຳແໜ່ງ. ຕຳແໜ່ງທີ່ລາວຖະໜັດແທ້ໆຫັ້ນແມ່ນລາວຈະຫຼິ້ນໃນແບັກຂວາ, ແຕ່ຫຼັງໆມາແມ່ນຈະເຫັນໂຄດຂອງທີມຊາດຫວຽດນາມນີ້ອາດຈະເຫັນພອນສະຫວັນຂອງລາວບໍ ຈຶ່ງຈັບລາວມາຫຼິ້ນເປັນກອງກາງ. ແຕ່ລາວກໍເຮັດໄດ້ດີທັງສອງຕຳແໜ່ງ. ນີ້ກໍຖືວ່າເປັນນັກເຕະບານອີກຄົນໜຶ່ງຂອງທີມຊາດຫວຽດນາມທີ່ໜ້າຈັບຕາໃນເກມທີ່ຈະພົບກັບທີມຊາດສິງກະໂປ. ຈື່ຊື່ນີ້ໃຫ້ດີໆ, ຊວນແມງພຳ ຫຼືວ່າ ພຳຊວນແມງ ໃສ່ເສື້ອໝາຍເລກ 7 ຂອງທີມຊາດຫວຽດນາມ. ຄົນທີຫ້ານີ້ແມ່ນ ຂ້ອຍກໍຍັງໃຫ້ເປັນຜູ້ຮັກສາປະຕູຢ່າງຟີລິບ ຫງຽນ ລູກເຄິ່ງຫວຽດນາມ-ເຊັກ, ລວງສູງ 192, ເກີດວັນທີ 14 ເດືອນ 9 ປີ 1992. ລາວຖະໜັດຕີນຂວາ ທີ່ຈະມາປັ່ນປ່ວນທີມຊາດສິງກະໂປແນ່ນອນ. ຫຼາຍຄົນກໍອາດຈະສົງໄສວ່າລາວເປັນກອງຫຼັງ ແຕ່ເປັນຫຍັງຊິມາປັ່ນປ່ວນໄດ້ແນວໃດ? ໃຫ້ເຮົາສັງເກດເບິ່ງຊ່ວງສອງເກມທີ່ຜ່ານມາ, ທີມຊາດຫວຽດນາມເປີດບ້ານການຕ້ອນຮັບມາຢ້ຽມຢາມພົບກັບທີມຊາດອິນໂດເນເຊຍ. ໃນເກມນັ້ນແມ່ນທີມຊາດຫວຽດນາມຊະນະອິນໂດເນເຊຍ 1 ປະຕູຕໍ່ 0. ອີກໜຶ່ງເກມກໍຄືທີມຊາດຫວຽດນາມອອກໄປຢ້ຽມຢາມທີມຊາດຟີລິບປິນ ແລ້ວສະເໝີ 1 ປະຕູຕໍ່ 1 ນັ້ນ. ນັກເຕະບານກອງໜ້າ ບໍ່ວ່າຈະເປັນທີມຊາດອິນໂດເນເຊຍ ແລະ ທີມຊາດຟີລິບປິນ ຍິງແນວໃດກໍຍິງບໍ່ຜ່ານມືຂອງມິສເຕີ ຫງຽນ ຟີລິບ. ລູກເປັນຕາເຂົ້າແທ້ໆກໍຍັງບໍ່ເຂົ້າ, ລາວກໍຍັງເຊບໄດ້. ຊຶ່ງສອງເກມດັ່ງກ່າວນັ້ນທີ່ຫວຽດນາມໄດ້ແຂ່ງຂັນ, ຂ້ອຍກໍຍັງໄດ້ເບິ່ງການແຂ່ງຂັນ. ຕ້ອງຍອມຮັບເລີຍວ່າມິສເຕີ ຫງຽນ ຟີລິບ ນີ້ສຸດຍອດ. ແລະ ຍັງມີຫຼາຍຈັງຫວະທີ່ສັງເກດເຫັນວ່າກອງໜ້າຂອງຄູ່ແຂ່ງນັ້ນ ເວລາລາວຍິງແລ້ວບໍ່ຜ່ານມືມິສເຕີ ຟີລິບ ຫງຽນ, ຖ້າເປັນພາສາບ້ານເຮົາກໍໜ້າຈະປະມານວ່າ ໂອ້ ຍອມແລ້ວ. ກໍຕ້ອງໄດ້ຍອມລາວອີ່ຫຼີ ເພາະວ່າລູກເປັນຕາເຂົ້າເນາະ. ບາງເທື່ອນີ້ຂ້ອຍເບິ່ງນີ້ ຄູ່ແຂ່ງຂອງທີມຊາດຫວຽດນາມຫັ້ນລາກບານມາລະ ຫຼຸດມາດ່ຽວ 1 ຕໍ່ 1 ລະ ເປັນຕາເຂົ້າອີ່ຫຼີ ກໍຍັງບໍ່ທັນຜ່ານມືຂອງມິສເຕີ ຟີລິບ ຫງຽນ. ດັ່ງນັ້ນ ໃນນັດທີ່ຈະພົບກັບທີມຊາດສິງກະໂປນີ້ ຂ້ອຍກໍຍັງໃຫ້ມິສເຕີ ຫງຽນ ຟີລິບ ນີ້ເປັນບຸກຄົນທີ່ສຳຄັນ, ເປັນບຸກຄົນທີຫ້າທີ່ຈະມາປັ່ນປ່ວນທີມຊາດສິງກະໂປໄດ້ຢ່າງແນ່ນອນ. ນອກຈາກນີ້ ເຮົາກໍມາເບິ່ງຟອມການຫຼິ້ນຫ້ານັດຫຼັງສຸດຂອງທີມຊາດຫວຽດນາມ ແລະ ທີມຊາດສິງກະໂປ ວ່າມີຄວາມໜ້າສົນໃຈແນວໃດ. ເລີ່ມຈາກທີມຊາດຫວຽດນາມກ່ອນ. ວັນທີ 9 ເດືອນ 12 ປີ 2024 ທີມຊາດຫວຽດນາມນີ້ແມ່ນແຂ່ງຂັນພົບກັບທີມຊາດລາວ, ສາມາດເອົາຊະນະທີມຊາດລາວໄປໄດ້ເຖິງ 4 ປະຕູຕໍ່ 1. ໃນເກມນີ້ກໍຖືວ່າທີມຊາດຫວຽດນາມນີ້ອອກມາຢ້ຽມຢາມທີມຊາດລາວ ໃນລາຍການແຂ່ງຂັນເອຊຽນຄັບ 2024 ແລະ ວັນທີ 15 ເດືອນ 12 2024 ແມ່ນທີມຊາດຫວຽດນາມເປີດບ້ານການຕ້ອນຮັບມາຢ້ຽມຢາມຂອງທີມຊາດອິນໂດເນເຊຍ. ໃນເກມນີ້ກໍຖືວ່າທີມຊາດຫວຽດນາມເຮັດໄດ້ດີ, ສາມາດເກັບໄຊຊະນະຈາກທີມຊາດອິນໂດເນເຊຍ 1 ປະຕູຕໍ່ 0 ໃນລາຍການເອຊຽນຄັບຄືກັນ. ຕໍ່ມາວັນທີ 18 ເດືອນ 12 2024 ທີມຊາດຫວຽດນາມນີ້ໄດ້ອອກໄປຢ້ຽມຢາມທີມຊາດຟີລິບປິນ ແລ້ວກໍສະເໝີກັບທີມຊາດຟີລິບປິນ 1 ປະຕູຕໍ່ 1 ນັ້ນ ໃນລາຍການແຂ່ງຂັນເອຊຽນຄັບ 2024 ຄືກັນ. ຕໍ່ມາວັນທີ 20 ເດືອນ 12 2024 ຫຼິ້ນໃນບ້ານ ເປີດບ້ານການຕ້ອນຮັບມາຢ້ຽມຢາມຂອງທີມຊາດມຽນມາ ກໍສາມາດເອົາຊະນະທີມຊາດມຽນມາແບບຂາດລອຍ 5 ປະຕູຕໍ່ 0 ແລະ ນັດທີຫ້າທີ່ຈະພົບກັບທີມຊາດສິງກະໂປນີ້ ໃນວັນທີ 26 2024 ທີ່ຈະມາເຖິງນີ້ ຂ້ອຍຍັງໃຫ້ທັງສອງທີມນີ້ສະເໝີກັນກ່ອນ ເພາະວ່ານັດທຳອິດນີ້ແມ່ນຈະໄດ້ໄປຫຼິ້ນໃນບ້ານຂອງສິງກະໂປ. ຂ້ອຍຈະໃຫ້ທັງສອງທີມນີ້ສະເໝີກັນຢູ່ທີ່ປະມານ 2 ປະຕູຕໍ່ 2 ແລະ ນັດທີສອງແມ່ນຈະໄດ້ໄປພົບກັບ ທີມຊາດສິງກະໂປ. ໃນຮອບສອງນັ້ນ ຂ້ອຍຈັ່ງໃຫ້ທີມຊາດຫວຽດນາມນີ້ຊະນະ, ຕາມທີ່ຂ້ອຍອ່ານເກມນີ້ໜ້າຈະປະມານນີ້. ແຕ່ເຮົາກໍມາເບິ່ງຜົນງານຟອມການຫຼິ້ນຂອງທີມຊາດສິງກະໂປ ຫ້ານັດຫຼັງສຸດຄືກັນ. ວັນທີ 11 ເດືອນ 12 2024 ເປີດບ້ານການຕ້ອນຮັບມາຢ້ຽມຢາມຂອງທີມຊາດແຄມໂບເດຍ ສາມາດເອົາຊະນະທີມຊາດແຄມໂບເດຍໄປໄດ້ 2 ປະຕູຕໍ່ 1. ຕໍ່ມາວັນທີ 14 ເດືອນ 12 2024 ແມ່ນໄດ້ພົບກັບທີມຊາດຕີມໍເລສເຕ ແລະ ສາມາດເອົາຊະນະທີມຊາດຕີມໍເລສເຕ 3 ປະຕູຕໍ່ 0. ໃນນັດການແຂ່ງຂັນນີ້ແມ່ນແຂ່ງຂັນຢູ່ທີ່ສະໜາມກາງຂອງຕີມໍເລສເຕ. ໃນວັນທີ 17 ເດືອນ 12 2024 ແມ່ນໄດ້ລົງແຂ່ງຂັນກັບທີມຊາດໄທ. ທີມຊາດສິງກະໂປແມ່ນເປີດບ້ານການຕ້ອນຮັບມາຢ້ຽມຢາມຂອງທີມຊາດໄທ ແລະ ເປັນທາງທີມຊາດໄທສາມາດເອົາຊະນະທີມຊາດສິງກະໂປໄປໄດ້ 4 ປະຕູຕໍ່ 2. ສຳລັບວັນທີ 20 ເດືອນ 12 2024 ແມ່ນໄດ້ອອກໄປຢ້ຽມຢາມທີມຊາດມາເລເຊຍ ແລະ ສະເໝີກັບທີມຊາດມາເລເຊຍ 0 ປະຕູຕໍ່ 0. ແລະ ໃນນັດວັນທີ 26 ເດືອນ 12 2024 ແມ່ນຈະຫຼິ້ນໃນບ້ານ, ເປີດບ້ານການຕ້ອນຮັບມາຢ້ຽມຢາມຂອງທີມຊາດຫວຽດນາມ. ໃນເກມນີ້ຂ້ອຍຍັງໃຫ້ທັງສອງທີມສະເໝີກັນ 2 ປະຕູຕໍ່ 2. ເຮົາມາເບິ່ງຜົນງານຂອງຝັ່ງທີມຊາດສິງກະໂປ ກໍຖືວ່າມີຜົນງານທີ່ໂດດເດັ່ນເຊັ່ນດຽວກັນ. ລົງແຂ່ງຂັນໃນລາຍການນີ້ສາມເກມ ກໍຖືວ່າຊະນະສອງເກມ, ເສຍໜຶ່ງເກມ. ໃນວັນທີ 11 ເດືອນ 12 2024 ທີ່ຜ່ານມາ, ເປີດບ້ານການຕ້ອນຮັບມາຢ້ຽມຢາມຂອງທີມຊາດແຄມໂບເດຍ ແລະ ສາມາດເອົາຊະນະທີມຊາດແຄມໂບເດຍໄປໄດ້ 2 ປະຕູຕໍ່ 1. ເກມທີສອງກໍຖືວ່າເຮັດໄດ້ດີ, ອອກໄປຢ້ຽມຢາມທີມຊາດຕີມໍເລສເຕ ແລະ ເອົາຊະນະທີມຊາດຕີມໍເລສເຕໄປເຖິງ 3 ປະຕູຕໍ່ 0. ເກມທີສາມ ເປີດບ້ານການຕ້ອນຮັບມາຢ້ຽມຢາມຂອງທີມຊາດໄທ, ເສຍໃຫ້ກັບທີມຊາດໄທ 4 ປະຕູຕໍ່ 2. ຊຶ່ງໃນເກມນີ້ທີ່ພົບກັບທີມຊາດໄທ ກໍຖືວ່າໜ້າເສຍດາຍ ເພາະວ່າທີມຊາດສິງກະໂປນີ້ອອກນຳທີມຊາດໄທໄປກ່ອນ 2 ປະຕູຕໍ່ 0 ແຕ່ຖືກແຊງຈົບເກມ 4 ປະຕູຕໍ່ 2 ແລະ ເປັນສິ່ງທີ່ໜ້າເຈັບໃຈຂອງແຟນບານທີມຊາດສິງກະໂປ ກໍຄືສອງລູກທີ່ທີມຊາດໄທໄດ້ນັ້ນແມ່ນໃນຊ່ວງຕໍ່ເວລາພິເສດ, ກໍຖືວ່າເປັນເລື່ອງເຈັບໃຈຂອງແຟນບານສິງກະໂປ. ເວລາຊິໝົດຢູ່ແລ້ວ ແຕ່ກໍຍັງເສຍໃຫ້ກັບທີມຊາດໄທເຖິງສອງປະຕູໃນຊ່ວງຕໍ່ເວລາພິເສດ. ເຮົາມາເບິ່ງນັກເຕະບານຂອງທີມຊາດສິງກະໂປໃນເກມນີ້ ທີ່ຈະພົບກັບທີມຊາດຫວຽດນາມໃນວັນທີ 26 ເດືອນ 12 2024. ເຮົາມາຮູ້ຈັກນັກເຕະຕົວຄວາມຫວັງຂອງທີມຊາດສິງກະໂປ ທີ່ຈະໄດ້ແຂ່ງຂັນກັບທີມຊາດຫວຽດນາມ ມີດັ່ງນີ້: ໜຶ່ງ ມິສເຕີ ຊາວາ ອານົວ ສຸດຍອດກອງໜ້າຕົວເກັ່ງຂອງທີມຊາດສິງກະໂປ, ລວງສູງ 168 ຊັງຕີແມັດ, ນ້ຳໜັກ 64 ກິໂລກຣາມ, ເກີດໃນວັນທີ 29 ເດືອນ 4 ປີ 1991, ຖະໜັດຕີນຂວາ ແລະ ຖະໜັດຕີນຊ້າຍ. ຈຸດເດັ່ນໃນການຫຼິ້ນບານຂອງລາວແມ່ນໄປກັບບານໄດ້ດີ, ມີຄວາມໄວ, ຍິງຄົມ. ຂ້ອຍຮັບຮອງວ່າມິສເຕີ ຊາວາ ອານົວນີ້ຈະມາປັ່ນປ່ວນກອງຫຼັງຂອງທີມຊາດຫວຽດນາມຢ່າງແນ່ນອນ. ໃນຕອນນີ້ກໍຖືວ່າມີຄວາມໝັ້ນອົກໝັ້ນໃຈພໍສົມຄວນ, ເພາະວ່າໃນເກມທີ່ພົບກັບທີມຊາດໄທໃນວັນທີ 17 ເດືອນ 12 2024 ທີ່ຜ່ານມາ, ລາວກໍຍັງເປັນຄົນຍິງປະຕູໃຫ້ກັບທີມຊາດສິງກະໂປ ຂຶ້ນນຳທີມຊາດໄທໄປກ່ອນ. ດັ່ງນັ້ນ ໃນນັດການແຂ່ງຂັນນີ້ ຂ້ອຍເຊື່ອວ່າລາວມີດີກວ່າເກມທີ່ພົບກັບທີມຊາດໄທຢ່າງແນ່ນອນ. ໃນປັດຈຸບັນນີ້ລາວເປັນນັກເຕະຂອງທີມສະໂມສອນບານເຕະໄລອອນຊິຕີ້ ລີກອັນດັບໜຶ່ງຂອງປະເທດສິງກະໂປ ແລະ ຜົນງານສ່ວນຕົວຂອງລາວກັບສະໂມສອນກໍຖືວ່າໄປໄດ້ດີ ແລະ ມີຜົນງານທີ່ໂດດເດັ່ນທີ່ສຸດ ເພາະວ່າທີມໄລອອນຊິຕີ້ໃນຕອນນີ້ແມ່ນຢູ່ອັນດັບທີໜຶ່ງຂອງຕາຕະລາງຄະແນນໃນພຣີເມຍລີກຂອງສິງກະໂປ. ດັ່ງນັ້ນ ສະພາບຈິດໃຈຂອງລາວໃນຕອນນີ້ກໍຖືວ່າມີຄວາມໝັ້ນອົກໝັ້ນໃຈຫຼາຍທີ່ສຸດ ແລະ ຂ້ອຍເຊື່ອວ່າໃນເກມນີ້ທີ່ຈະດວນກັບທີມຊາດຫວຽດນາມ, ຂ້ອຍກາລັນຕີໄດ້ເລີຍວ່າຄວາມມັນມີແນ່ນອນ. ເຮົາມາເບິ່ງຄົນທີສອງຂອງທີມຊາດສິງກະໂປ, ນັ້ນກໍຄືມິສເຕີ ຟາລິສ ແລມລີ ສຸດຍອດມິດຟິລຕົວຂະຫຍັນຂອງທີມຊາດສິງກະໂປ. ໃນເວລານີ້ທີມຊາດສິງກະໂປນີ້ຂາດມິສເຕີ ຟາລິສ ແລມລີນີ້ແມ່ນບໍ່ໄດ້ເດັດຂາດ, ເພາະວ່າບານໃນແດນກາງຂອງທີມຊາດສິງກະໂປຈະຂັບເຄື່ອນໄປໄດ້ຕ້ອງຜ່ານມິສເຕີ ຟາລິສ ແລມລີ. ສຳລັບມິສເຕີ ຟາລິສ ແລມລີນີ້ແມ່ນສູງ 168 ຊັງຕີແມັດ, ເກີດໃນວັນທີ 24 ເດືອນ 8 ປີ 1992, ຖະໜັດຕີນຂວາ. ຈຸດພິເສດໃນການຫຼິ້ນບານຂອງລາວແມ່ນມີຄວາມຂະຫຍັນໃນການແລ່ນບານຊ່ວຍໝູ່ ແລະ ຄວາມດຸໝັ່ນຂອງລາວນັ້ນກໍຖືວ່າມີຜົນດີ ແລະ ໄດ້ຜົນ, ຄືກັບເກມທີ່ພົບກັບທີມຊາດໄທ, ລາວກໍຍັງຍິງປະຕູໄດ້, ກໍໄດ້ປະຕູຈາກການໄລ່ບານກົດດັນກອງຫຼັງທີມຊາດໄທ, ເຮັດໃຫ້ທີມຊາດໄທນັ້ນຫຼິ້ນບານຍາກພໍສົມຄວນໃນເກມດັ່ງກ່າວ. ແລະ ໃນເກມທີ່ຈະມາເຖິງນີ້ ທີ່ຈະພົບກັບທີມຊາດຫວຽດນາມ, ຂ້ອຍຍັງເຊື່ອວ່າລາວຈະມາປັ່ນປ່ວນແດນກາງ ຫຼື ສ້າງຄວາມເສຍຫາຍໃຫ້ກັບແດນກາງຂອງທີມຊາດຫວຽດນາມໄດ້ຢ່າງແນ່ນອນ. ແຕ່ຟາລິສ ແລມລີ ຈະເສຍປຽບເລື່ອງຮູບຮ່າງໃຫ້ກັບທີມຊາດຫວຽດນາມ ຖ້າທຽບໃສ່ກອງຫຼັງ ແລະ ກອງກາງຂອງທີມຊາດຫວຽດນາມ, ເພາະ ຟາລິສ ແລມລີ ມີຮູບຮ່າງນ້ອຍ, ສ່ວນກອງຫຼັງທີມຊາດຫວຽດນາມແມ່ນມີຮູບຮ່າງທີ່ສູງໃຫຍ່ ແລະ ກອງຫຼັງທຸກຕຳແໜ່ງຂອງທີມຊາດຫວຽດນາມມີຄວາມໄວໝົດທຸກຄົນ. ດັ່ງນັ້ນກໍຖືວ່າງານນີ້ຈະຂຶ້ນຢູ່ກັບແທັກຕິກການວາງແຜນຂອງທີມຊາດສິງກະໂປແລ້ວ ວ່າຈະຫຼິ້ນແບບໃດ. ດັ່ງນັ້ນກໍຂຶ້ນກັບແຜນ ແລະ ແທັກຕິກ ແຜນການຫຼິ້ນຂອງທີມຊາດສິງກະໂປແລ້ວ ວ່າຈະວາງແຜນແນວໃດເພື່ອຕໍ່ກອນກັບທີມຊາດຫວຽດນາມ. ເຮົາມາເບິ່ງຄົນທີສາມຂອງທີມຊາດສິງກະໂປ, ຂອງດີຈາກແດນສະມູໄລ, ລູກເຄິ່ງຍີ່ປຸ່ນສິງກະໂປ, ມິສເຕີ ນາກາມູຣະ, ເກີດໃນວັນທີ 25 ເດືອນ 4 ປີ 1996, ປັດຈຸບັນນີ້ກໍໜ້າຈະປະມານ 28 ປີ, ເກີດທີ່ປະເທດຍີ່ປຸ່ນ. ລວງສູງຂອງລາວນີ້ກໍຖືວ່າບໍ່ສູງປານໃດ, ລາວສູງ 165 ຊັງຕີແມັດ. ຕຳແໜ່ງທີ່ລາວຖະໜັດແມ່ນມິດຟິວ. ປັດຈຸບັນນີ້ແມ່ນລາວຢູ່ກັບທີມໂລເວີ. ເບີເສື້ອຂອງລາວທີ່ໃຊ້ແມ່ນເບີ 10. ເຮົາມາເບິ່ງຈຸດເລີ່ມຕົ້ນໃນການເຕະບານຂອງລາວໃນຊ່ວງປີ 2012 ຫາ 2014 ແມ່ນລາວຢູ່ກັບທີມ JEF United Chiba. ໃນຊ່ວງ 2012 ຫາ 2014 ກໍຖືວ່າລາວເລີ່ມມາຫຼິ້ນກິລາບານເຕະແບບຈິງຈັງ. ປະສົບການໃນການເຕະບານຂອງລາວກໍຖືວ່າຕັ້ງແຕ່ປີ 2014 ຈົນຮອດປີ 2020 ນີ້ ປະສົບການໃນການເຕະບານຂອງລາວນີ້ຖືວ່າຢູ່ກັບຫຼາຍສະໂມສອນໃດ໋, ບໍ່ວ່າຈະເປັນສະໂມສອນບານເຕະໂຢໂກຮາມາ ກໍຖືວ່າຢູ່ໃນລີກອັນດັບຕົ້ນໆຂອງປະເທດຍີ່ປຸ່ນ, ສະໂມສອນດັ່ງກ່າວ ແລະ ມາໃນປັດຈຸບັນນີ້ ນັບຕັ້ງແຕ່ປີ 2020 ຈົນຮອດປີ 2024 ແມ່ນລາວຫຼິ້ນໃຫ້ກັບສະໂມສອນໂລເວີ. ເຮົາມາເບິ່ງຜົນງານຂອງລາວ ທີ່ລາວໄດ້ລົງຫຼິ້ນຮັບໃຊ້ທີມຊາດ. ລາວນີ້ຮັບໃຊ້ທີມຊາດຍີ່ປຸ່ນ ແລ້ວກະຮັບໃຊ້ທີມຊາດສິງກະໂປໃນປັດຈຸບັນນີ້. ລາວນີ້ຕິດທີມຊາດຍີ່ປຸ່ນນີ້ແມ່ນ U17 ປີ ແລະ ກໍ U18. ປັດຈຸບັນນີ້ແມ່ນໜ້າຈະໂອນສັນຊາດມາຫຼິ້ນໃຫ້ກັບທີມຊາດສິງກະໂປ. ເຮົາມາເບິ່ງຈຸດເດັ່ນໃນການຫຼິ້ນບານຂອງລາວແມ່ນ ເພື່ອນຮ່ວມທີມນີ້ຍົກໃຫ້ມິສເຕີ. ຈຸດເດັ່ນໃນການຫຼິ້ນບານຂອງລາວ, ໝູ່ຮ່ວມທີມນີ້ແມ່ນຍົກໃຫ້ລາວນີ້ເປັນຕົວສັງຫານຈຸດໂທດ. ຖືວ່າການສັງຫານຈຸດໂທດນີ້ຖືວ່າເພື່ອນຮ່ວມທີມຂອງລາວນີ້ຍົກຍ້ອງວ່າລາວນີ້ສຸດຍອດແລ້ວ. ແລະ ລູກຟຣີຄິກໄລຍະຫວັງຜົນ ກໍຄືວ່າລາວມີຄວາມນິ່ງ ແລະ ເປັນທີ່ໄວ້ໃຈຂອງເພື່ອນຮ່ວມທີມ. ຈຸດເດັ່ນອີກຢ່າງໜຶ່ງຂອງລາວແມ່ນຍິງແຮງ ແລະ ຍິງນອກກອບເຂດໂທດນັ້ນໄດ້ດີ ແລະ ຍັງເປັນກອງກາງທີ່ຍິງຄົມອີ່ຫຼີອີກ. ແລະ ໃນນັດທີ່ທີມຊາດສິງກະໂປນີ້ຈະໄດ້ພົບກັບທີມຊາດຫວຽດນາມນີ້, ຖ້າກອງໜ້າຂອງທີມຊາດສິງກະໂປນັ້ນຈົບສະກໍບໍ່ໄດ້, ຂ້ອຍເຊື່ອໝັ້ນວ່າຕ້ອງມີມິສເຕີ ນາກາມູຣະນີ້ຈົບສະກໍໃຫ້ກັບທີມຊາດສິງກະໂປຢ່າງແນ່ນອນ. ສຳລັບມິສເຕີ ນາກາມູຣະ ເວລາເພື່ອນຮ່ວມທີມຫຼິ້ນບານບໍ່ອອກ ຫຼືວ່າເກມໃນນັດການແຂ່ງຂັນດັ່ງກ່າວນັ້ນຕຶງຄຽດ, ບານໄປໜ້າບໍ່ໄດ້ ຫຼື ສ້າງສັນເກມບຸກບໍ່ໄດ້, ໝູ່ຂອງລາວພາຍໃນທີມມັກຈະຝາກບານໄວ້ທີ່ມິສເຕີ ນາກາມູຣະ ເພື່ອສ້າງສັນເກມ ແລະ ຈົບສະກໍ, ລວມໄປເຖິງເຮັດໃຫ້ເພື່ອນຮ່ວມທີມນັ້ນຫຼິ້ນບານງ່າຍນຳອີກ. ນີ້ກໍຖືວ່າເປັນຈຸດເດັ່ນຂອງມິສເຕີ ນາກາມູຣະ, ໜ້າຈະປະມານແບບຄືໂທນີ ໂຄດ ຂອງຣຽວມາດຣິດ. ຖ້າຫາກວ່າຂຶ້ນບານບໍ່ໄດ້, ຄິດຫຍັງບໍ່ອອກ, ບານໄປໜ້າ ຫຼືວ່າສ້າງສັນເກມບຸກບໍ່ໄດ້, ໃນຊ່ວງທີ່ໂທນີ ໂຄດ ຍັງເປັນນັກເຕະບານຢູ່ນີ້ກະ ໝູ່ເພື່ອນຮ່ວມທີມກໍຈະໄວ້ໃຈ, ເພາະວ່າລາວມີ IQ ເລື່ອງການສົ່ງບານ. ແລ້ວຄ່ອຍມາທຽບໃສ່ມິສເຕີ ນາກາມູຣະນີ້ກໍໜ້າຈະປະມານແບບນັ້ນ, ຕາມທີ່ຂ້ອຍໄດ້ສຶກສາເບິ່ງສະໄຕການຫຼິ້ນຂອງລາວ ບວກກັບເພື່ອນຮ່ວມທີມຂອງລາວນັ້ນຍົກຍ້ອງລາວ, ໜ້າຈະໄປປະມານນີ້. ຖືວ່າເປັນບຸກຄົນທີ່ສຳຄັນໃນເກມທີ່ພົບກັບທີມຊາດຫວຽດນາມນີ້. ຂ້ອຍເຊື່ອໝັ້ນວ່າລາວນີ້ຈະມາປັ່ນປ່ວນກອງກາງ, ກອງຫຼັງທີມຊາດຫວຽດນາມໄດ້ຢ່າງແນ່ນອນ ສຳລັບມິສເຕີ ນາກາມູຣະ. ສຳລັບຄົນທີສີ່ທີ່ຈະມາປັ່ນປ່ວນທີມຊາດຫວຽດນາມ, ມິສເຕີ ໄລອັນ ສະຈວດ ສຸດຍອດກອງຫຼັງຂອງທີມຊາດສິງກະໂປ. ໄລອັນ ສະຈວດ ນີ້ແມ່ນເກີດໃນວັນທີ 15 ກຸມພາ ປີ 2000, ປັດຈຸບັນນີ້ກໍໜ້າຈະປະມານ 24 ຫຼື 25 ປີ, ເກີດທີ່ສິງກະໂປ. ໄລອັນ ສະຈວດ ນີ້ຖືວ່າມີຄວາມສູງ 184 ຊັງຕີແມັດ. ຕຳແໜ່ງທີ່ລາວຖະໜັດນີ້ແມ່ນແບັກຂວາ. ປັດຈຸບັນນີ້ແມ່ນໄລອັນ ສະຈວດ ນີ້ແມ່ນຫຼິ້ນໃຫ້ກັບສະໂມສອນບານເຕະ ອໍບິແລັກ ໃສ່ເສື້ອໝາຍເລກ 16. ສຳລັບປະສົບການໃນການເຕະບານຂອງໄລອັນ ສະຈວດ ນີ້ກໍຖືວ່າໂດດເດັ່ນໃນຊ່ວງປີ 2022 ຫາ 2024 ເພາະວ່າໃນຊ່ວງນີ້ນີ້ແມ່ນລາວໄດ້ໄປທ່າແຂ້ງ ຫຼືວ່າໄດ້ອອກໄປຫຼິ້ນໃນໄທລີກ. ລາວເຄີຍໄປຫຼິ້ນຢູ່ໃນໄທລີກນີ້ມີຢູ່ຊຽງໃໝ່ ແລ້ວກະຕໍ່ມາກະແມ່ນ BG ປະທຸມຢູໄນເຕັດ ກະຖືວ່າຢູ່ກັບສະໂມສອນທີ່ໃຫຍ່ໃນໄທພຣີເມຍລີກຫັ້ນ. ສຳລັບການຮັບໃຊ້ທີມຊາດສິງກະໂປຂອງລາວນີ້ແມ່ນນັບຕັ້ງແຕ່ປີ 2019 ຈົນຮອດປີ 2022 ລາວນີ້ຕິດທີມຊາດສິງກະໂປ U23 ລົງແຂ່ງຂັນໄປກະປະມານ 17-18 ນັດ ກໍຖືວ່າຫຼາຍເນາະ ສຳລັບມິສເຕີ ໄລອັນ ສະຈວດ ແລະ ໃນປັດຈຸບັນນີ້ລາວກໍຖືວ່າຕິດທີມຊາດສິງກະໂປຊຸດໃຫຍ່ ລົງແຂ່ງຂັນໄປແລ້ວ 19 ນັດເນາະ ໃນປັດຈຸບັນນີ້. ເຮົາມາເບິ່ງຈຸດເດັ່ນໃນການຫຼິ້ນບານຂອງລາວແມ່ນ ລາວນີ້ແມ່ນໂຍນບານໄກ. ເວລາທີ່ບານອອກຂ້າງ ກໍລະນີຢູ່ໃກ້ກອບເຂດໂທດ ແມ່ນລາວຈະໂຍນບານຫັ້ນເຂົ້າໄປໃຫ້ໝູ່ເພື່ອນຂອງລາວຢູ່ໃນກອບເຂດໂທດຫັ້ນ ເພື່ອລຸ້ນເຮັດປະຕູ. ຄວາມໝາຍກໍໜ້າຈະປະມານແບບວ່າ ຄືລູກຕັ້ງເຕະມຸມເລີຍນະ ແບບລັກສະນະແບບນັ້ນ ແບບຫວັງຜົນທີ່ຈະເອົາປະຕູໃຫ້ໄດ້ ແຕ່ຈະເປັນລູກໂຍນ. ຖືວ່າລາວນີ້ມີຈຸດພິເສດເລື່ອງການໂຍນບານໄກ. ນີ້ກໍຖືວ່າເປັນຈຸດພິເສດຂອງລາວທີ່ມີສະໄຕການຫຼິ້ນບານຕ່າງຈາກບຸກຄົນອື່ນ. ນອກຈາກນີ້ ການຄອບຄອງບານຂອງລາວນີ້ກໍຖືວ່າມີຄວາມໜຽວແໜ້ນ, ມີເທັກຕິກການອ່ານເກມທີ່ດີ. ຕອນທີ່ຫຼິ້ນໃຫ້ກັບສະໂມສອນ BG ໃນໄທລີກ, ເພື່ອນຮ່ວມທີມຂອງລາວນີ້ຍັງຍົກຍ້ອງໃຫ້ລາວນີ້ເປັນນັກເຕະບານກອງຫຼັງທີ່ດີທີ່ສຸດໃນລະດູການ 2023 ທີ່ຜ່ານມາ. ເພາະສະໄຕການຫຼິ້ນບານຂອງລາວນີ້ແມ່ນມີຄວາມດຸດັນ ແລະ ມີຄວາມໂດດເດັ່ນ ແລະ ຄ້າຍຄືສຸດຍອດກອງຫຼັງຂອງທີມສະໂມສອນບານເຕະໃນພຣີເມຍລີກອັງກິດຢ່າງຟານໄດ ນັ້ນກໍຄືທີມລິເວີພູລ ແມ່ນມີສະໄຕການຫຼິ້ນບານແບບດຽວກັນ. ໜຶ່ງ ອ່ານເກມຄູ່ແຂ່ງຂາດ. ສອງ ໄດ້ປຽບຄູ່ແຂ່ງເພາະວ່າມີຮູບຮ່າງທີ່ສູງໃຫຍ່ ບວກກັບຄວາມໄວສະປີດຕົ້ນທີ່ດີ. ສາມ ໃນເກມທີ່ພົບກັບຫວຽດນາມນີ້ ຂ້ອຍຍັງເຊື່ອໝັ້ນວ່າລາວຈະສາມາດຊ່ວຍໃຫ້ທີມສິງກະໂປນີ້ ຢຸດກອງໜ້າທີມຊາດຫວຽດນາມໄດ້ຢ່າງແນ່ນອນ ບໍ່ຫຼາຍກໍໜ້ອຍ. ກໍຖືວ່າເລື່ອງປະສົບການເຕະບານຂອງມິສເຕີ ໄລອັນ ສະຈວດ ນີ້ກໍບໍ່ມີຫຍັງທີ່ຕ້ອງໜ້າເປັນຫ່ວງ, ຖືວ່າມີປະສົບການທີ່ສູງ. ດັ່ງນັ້ນນີ້ ໃນເກມທີ່ຈະພົບກັບທີມຊາດຫວຽດນາມນີ້ ກອງໜ້າຂອງທີມຊາດຫວຽດນາມກໍຕ້ອງໄດ້ວາງແຜນທີ່ຈະເຈາະກອງຫຼັງທີມຊາດສິງກະໂປເຊັ່ນດຽວກັນ. ດັ່ງນັ້ນນີ້ ໃນເກມນີ້ນີ້ຖືວ່າເປັນເກມທີ່ໜ້າຕິດຕາມທີ່ສຸດສຳລັບທີມຊາດຫວຽດນາມຈະພົບກັບທີມຊາດສິງກະໂປນີ້. ເຮົາມາເບິ່ງ 11 ຕົວຈິງຂອງທີມຊາດຫວຽດນາມ. ໃນເກມນີ້ໜ້າຈະມາໃນລະບົບ 4-1-5. ເລີ່ມຕົ້ນຈາກຜູ້ຮັກສາປະຕູ ມິສເຕີ ຟີລິບ ຫງຽນ, ກອງຫຼັງສີ່ຄົນ, ໜຶ່ງ ຫງຽນ ວັນວີ, ສອງ ບຸຍ ທຽນດັງ, ສາມ ວັນເທືອງ, ສີ່ ຫງຽນ ທັນຊັງ. ກອງກາງນີ້ໜ້າຈະມາໜຶ່ງຄົນ, ນັ້ນກໍຄືມິສເຕີ ພຳ ຊວນມາມ. ສຳລັບກອງໜ້າໃນຊຸດນີ້ນີ້ ຂ້ອຍເຊື່ອວ່ານີ້ທີມຊາດຫວຽດນາມໜ້າຈະມາຫ້າຄົນ, ໜຶ່ງ ວັນທວນ, ສອງ ລາຟາເອລຊັນ, ສາມ ຫງຽນ ຮວງດຶກ, ສີ່ ບຸຍ ວີເຮົາ, ຫ້າ ຫງຽນ ກວາງໄຮ. ຖືວ່າໃນເກມນີ້ນີ້ ການທີ່ຂ້ອຍວິເຄາະນີ້ ທີມຊາດຫວຽດນາມນີ້ຕ້ອງເປີດເກມບຸກຢ່າງແນ່ນອນ ເພື່ອເອົາປະຕູ ແລະ ເພື່ອເກັບໄຊຊະນະໃນເກມນີ້ໄປກ່ອນ. ດັ່ງນັ້ນນີ້ ໃນເກມນີ້ນີ້ ສູດໂຕນີ້ນີ້ແມ່ນທີມຊາດຫວຽດນາມມັກໃຊ້ຫຼາຍທີ່ສຸດ 4-1-5. ໂຕນີ້ນີ້ແມ່ນກອງໜ້ານີ້ແມ່ນເຕັມໂລດນະ ລັກສະນະແບບນັ້ນ. ເຮົາມາເບິ່ງ 11 ຕົວຈິງຂອງທີມຊາດສິງກະໂປ ຈາກການຄາດເດົາຂອງຂ້ອຍ. ໃນເກມນີ້ນີ້ແມ່ນໜ້າຈະມາໃນລະບົບ 4-4-2. ເລີ່ມຕົ້ນຈາກຜູ້ຮັກສາປະຕູ ມິສເຕີ ອິສວາມ, ກອງຫຼັງສີ່ຄົນ, ໜຶ່ງ ນາຈິບ, ສອງ ໄລອັນ ສະຈວດ, ສາມ ອັສລີ, ສີ່ ມິສເຕີ ລີໂອເນວ ທານ ຮານໄຫວ. ກອງກາງສີ່ຄົນ, ໜຶ່ງ ຊາຮາ, ສອງ ນາກາມູລະ, ສາມ ຟາລິສ ແລມລີ, ສີ່ ຮາມິ. ສຳລັບກອງໜ້າສອງຄົນ, ໜຶ່ງ ກາເລັນ, ສອງ ຊາວາ ອານົວ, ຕົວຄວາມຫວັງຂອງທີມຊາດສິງກະໂປໃນເວລານີ້. ເຮົາມາເບິ່ງແຟນບານຂອງທັງສອງທີມ ກ່ອນເລີ່ມເກມນີ້ແມ່ນເຂົາເຈົ້າມີຄວາມຄິດເຫັນແນວໃດ ລະຫວ່າງທີມຊາດສິງກະໂປ ແລະ ທີມຊາດຫວຽດນາມ. ເລີ່ມຈາກແຟນບານເຈົ້າບ້ານທີມຊາດສິງກະໂປກ່ອນ. ຄຳຄິດເຫັນທີໜຶ່ງ, ເກມນີ້ຖືວ່າເປັນເກມທີ່ດີທີ່ທີມຊາດຂອງພວກເຮົາໄດ້ຫຼິ້ນໃນບ້ານກ່ອນ. ການຫຼິ້ນໃນບ້ານ ຊຶ່ງມັນຈະສ້າງຄວາມໄດ້ປຽບໄດ້ຫຼາຍໆຢ່າງໃຫ້ກັບທີມຊາດສິງກະໂປຂອງພວກເຮົາ. ສອງ, ທີມຊາດສິງກະໂປຂອງພວກເຮົາໃນເກມນີ້ສູ້ສຸດໃຈແນ່ນອນ. ຂໍໃຫ້ທີມຊາດສິງກະໂປຂອງພວກເຮົາຊະນະທີມຊາດຫວຽດນາມໃຫ້ໄດ້. ຄຳຄິດເຫັນທີສາມ, ຫຼາຍເກມທີ່ຜ່ານມາ ທີມຊາດສິງກະໂປບໍ່ເຄີຍຊະນະທີມຊາດຫວຽດນາມເລີຍ ແລະ ໃນນັດນີ້ທີມຊາດສິງກະໂປຈະມາລົບລ້າງສະຖິຕິນັ້ນໄດ້ຢ່າງແນ່ນອນ. ຄຳຄິດເຫັນທີສີ່, ໃນນັດການແຂ່ງຂັນນີ້ຖືວ່າເປັນເກມທີ່ມ່ວນແນ່ນອນ. ຂ້ອຍເຊຍທັງສອງທີມ, ແຕ່ຂ້ອຍຂໍໃຫ້ທີມຊາດສິງກະໂປຊະນະ. ຄຳຄິດເຫັນສຸດທ້າຍ, ຄຳຄິດເຫັນທີຫ້າ, ຂ້ອຍເຊື່ອໝັ້ນວ່ານັກກິລາຂອງທີມຊາດຂອງພວກເຮົາ, ທີມຊາດສິງກະໂປ ໃນເກມນີ້ຕ້ອງຊະນະທີມຊາດຫວຽດນາມຢ່າງແນ່ນອນ. ເຮົາມາເບິ່ງຄຳຄິດເຫັນຂອງທີມຊາດຫວຽດນາມ. ຄຳຄິດເຫັນທີໜຶ່ງ, ເບິ່ງຈາກສະຖິຕິຄືນຫຼັງແລ້ວ, ທີມຊາດຫວຽດນາມຂອງພວກເຮົາຊະນະແນ່ນອນ. ຄຳຄິດເຫັນທີສອງ, ທີມຊາດຫວຽດນາມກຽມຕົວເຂົ້າຊິງກັບທີມຊາດໄທໄດ້ເລີຍ. ຄຳຄິດເຫັນທີສາມ, ທີມຊາດຫວຽດນາມ ຢ່າມາປະໝາດທີມຊາດສິງກະໂປ, ເພາະທີມຊາດສິງກະໂປໃນຊຸດນີ້ ພວກເຂົາກໍມີນັກເຕະທີ່ໂອນສັນຊາດມາຫຼາຍເຊັ່ນດຽວກັນ. ຄຳຄິດເຫັນທີສີ່ ຈັ່ງໃດທີມຊາດຫວຽດນາມຂອງພວກເຮົາກໍຊະນະທີມຊາດສິງກະໂປ, ເພາະວ່າທີມຊາດຫວຽດນາມຂອງພວກເຮົາມີນັກເຕະທີ່ດີກວ່າທີມຊາດສິງກະໂປຫຼາຍຄົນ. ຄຳຄິດເຫັນທີຫ້າ ຖ້າທຽບໃສ່ລະຫວ່າງຕົວຜູ້ຫຼິ້ນທຸກຕຳແໜ່ງ ແມ່ນທີມຊາດຫວຽດນາມຂອງພວກເຮົາກິນຂາດແນ່ນອນ. ຫວັງວ່າຈະໄດ້ພົບກັນກັບທີມຊາດໄທໃນນັດຊິງ ແລະ ພວກເຮົາຕ້ອງເປັນແຊ້ມໃນລາຍການນີ້ເທົ່ານັ້ນ. ຜ່ານການທີ່ຂ້ອຍໄດ້ວິເຄາະມາທັງໝົດ ແມ່ນໃນນັດການແຂ່ງຂັນນີ້ ທັງສອງທີມໜ້າຈະສະເໝີກັນໄປ 2 ປະຕູຕໍ່ 2.